ຍາດອອກຊື່ອອກສຽງເດີ ສຳລັບ ຜອ ພິໄຊລັດເນາະ ຈາກ ກທມ ພຸ້ນແຫຼະເດ້ ເຄື່ອງໜຶ່ງ ເອົາໄວ້ໃຫ້ລາວເບິ່ງໜັງກັບລູກ ແຕ່ວ່າບໍ່ຮູ້ວ່າຈານມັນຍັງໃຊ້ໄດ້ຫຼືບໍ່ ຕ້ອງໄປຕໍ່ໄປຫຍັງອີກບໍ່ຈັກ ອັນນີ້ຕ້ອງລອງເບິ່ງກ່ອນ ສາຍມັນຍັງມີຢູ່ບໍ່? ມີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ພົບພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າເນາະ ກໍຄືເດີມເພີ່ມເຕີມກັບມື້ນີ້ກໍຊິມາທຳໜ້າທີ່ເປັນສະພານຮັກສະພານບຸນຄືເກົ່າເນາະ ແລ້ວກໍເຂົ້າມາອັບເດດເນາະ ສາວແມ່ຮ້າງມື້ນັ້ນແຫຼະທີ່ເຮົາມາສຳພາດພີ່ນ້ອງເອີຍ ມື້ນີ້ກໍຊິເຂົ້າມາອັບເດດເພິ່ນເນາະ ອີກເທື່ອທີສອງເນາະ ແລ້ວກໍຊິເອົາໂທລະທັດເນາະມາໃຫ້ ພໍດີວ່າມີທາງຜູ້ໃຫຍ່ໃຈດີຝັ່ງໄທແລ້ວເພິ່ນຝາກມາເນາະ ເອົາ ມັນເປີດບໍ່ໄດ້ຊັ້ນເບາະ ເພິ່ນຝາກມາໃຫ້ທາງເຮົານີ້ແຫຼະເນາະ ເພິ່ນຝາກມາສອງເຄື່ອງ ໃຫ້ເຮົາເຄື່ອງໜຶ່ງ ແລ້ວຈະໃຫ້ໃຜກໍໄດ້ອີກເຄື່ອງໜຶ່ງເພິ່ນວ່າ ກໍເລີຍຊິເອົາມາໃຫ້ເຂົາແຫຼະ ເພາະວ່າເຂົາກໍບໍ່ມີເນາະ ຜູ້ສາວອັນແມ່ຮ້າງລູກສອງຫັ້ນແຫຼະ ເຂົາກໍບໍ່ມີຫັ້ນນະ ກໍບໍ່ມີຫຍັງເລີຍ ເຮົາກໍເລີຍຊິເອົາມາໃຫ້ເນາະ ແຕ່ວ່າບໍ່ຮູ້ວ່າຈານເຂົາຍັງໃຊ້ໄດ້ຫຼືບໍ່ເນາະ ອັນນີ້ກໍດີ ຄັນໃຊ້ບໍ່ໄດ້ເຂົາກໍໜ້າຊິໄປຊື້ຈານມາໃສ່ບໍ່ ຫຼືວ່າຈັ່ງໃດ ປະ ບໍ່ໄລຍະຫ່າງ ຕອນນີ້ກໍຮອດມາເຖິງທາງເຮືອນຜູ້ສາວໂສດຄົນນັ້ນເປັນທີ່ລຽບຮ້ອຍເນາະ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເດີ ນີ້ເດ້ ໂທລະທັດກໍດີ ຜູ້ຍົກໂທລະທັດ ສະບາຍດີພີ່ນ້ອງ ບໍ່ແມ່ນຂ້ອຍໄດ້ຜູ້ສາວ ບໍ່ແມ່ນບໍ່ ຫຼືວ່າເຈົ້າ ແລ້ວວ່າຜູ້ສາວ ອັນນີ້ກໍນີ້ ສາວລູກສອງຄືກັນອີກ ເອົາຂຶ້ນເທິງເລີຍຊິບໍ່? ເອີ ຂຶ້ນເທິງໂລດໄປ ໄປ ໄປ ຢ່າວ່າຊັ້ນວ່າຊີ້ເດີພີ່ນ້ອງເອີຍ ອັນນີ້ໃຫ້ແມ່ຂອງລູກເພິ່ນນັ້ນຍົກໂທລະທັດເນາະ ເພາະເຮົາເປັນນັ້ນມືກ້ອງເດ້ ທີ່ຈິງເດຊິມີຄອມເມັນວ່າ ໂອ້ ເຈົ້າຄືບໍ່ໃຫ້ເຂົາເປັນຜູ້ຈັບກ້ອງ ເຈົ້າເປັນຜູ້ຍົກຫັ້ນນະ ປະມານນີ້ເນາະ ບໍ່ໄດ້ໜັກບໍ່? ເອີ ນີ້ເຮືອນເຂົາເດີພີ່ນ້ອງເດີ ແມ່ເພິ່ນກະເສຍເນາະ ແມ່ກະຕາຍ ພໍ່ກະໄປມີເມຍໃໝ່ ບາດນີ້ກະເຫຼືອແຕ່ທາງນ້ອງເພິ່ນນີ້ຢູ່ກັບລູກສອງຄົນ ແລ້ວກະມີຫຼານນຳບໍ່ ຫຼືອີ່ຫຍັງປະມານນີ້ແຫຼະເນາະ ໄປ ດຽວຈະຂຶ້ນໄປເບິ່ງໄປຊົມພີ່ນ້ອງເອີຍ ວ່າເຂົາຢູ່ກັນຈັ່ງໃດເນາະ ບ່ອນຢູ່ບ່ອນເຊົາ ເຮືອນຊານລານແປ້ນ ຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ໄປພີ່ນ້ອງເອີຍ ຂຶ້ນໄປເບິ່ງໄປຊົມນຳກັນເນາະ ບ່ອນຢູ່ບ່ອນເຊົາຂອງຜູ້ສາວແມ່ຮ້າງລູກສອງເດີນີ້ເດີ ວ່າເຂົາຢູ່ກັນຈັ່ງໃດ ຂໍອະນຸຍາດເດີນະເນາະ ເປັນແບບບ້ານໆ ນັ້ນແຫຼະເນາະ ບ່ອນຕາກຜ້າຕາກແພກໍດີເນາະ ໄປ ທຶບ ທຶບ ອີ່ຫຍັງ ນ້ຳຫຍັງອັນນີ້? ນ້ຳເຢັນນັ້ນແຫຼະ ນ້ຳກິນ ເອີ ຄືມາໄວ້ໃນນີ້ອັນນີ້ ໃຜສະນອນຢູ່ໃນນີ້? ເອີ ປາດໂທ້ ແຮງຮ້ອນເນາະ ຢູ່ເທິງເນາະ ເອີ ເອົາສັງກະສີນີ້ໄປ ພັດລົມໂຊລາເຊວທີ່ເປົ່າໃຫ້ ໃຊ່ ນີ້ເດ້ ເອົາມາ ມາເຈົ້າຕິອັນນີ້ນະ ມັນບໍ່ໄດ້ຂາຍຕິ ມັນຄືຮູ້ແທ້ໝາໂຕນີ້ ມັນໃຊ້ບໍ່ໄດ້ເລີຍ ມາເບິ່ງ ເອົາ ສະບາຍດີດູ ສະບາຍດີ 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 ຍັງມາຫຼຽວເບິ່ງໜ້າກັນອີກຢູ່ ມາເບິ່ງ ຂ້ອຍຈະໄປເບິ່ງຂ້າງຫຼັງກ່ອນ ຂ້ອຍຖ່າຍເບິ່ງກ່ອນ ບ່ອນຢູ່ບ່ອນເຊົາໃຫ້ FC ເບິ່ງກ່ອນ ມັນແຕ່ເກົ່າມັນຊິກົດໄດ້ ຊື່ແນວໃດໝາເຈົ້ານີ້? ເສືອ ບັກເສືອ ເສືອ ເສືອ ຄັນດ້ວຍຂ້ອຍ ມຶງຢ່າກັດກູໄດ້ເສືອ ລູກກູ ໂອ້ຍ ລູກບໍ່ໄດ້ລົມປ່ອງບໍ່ນີ້? ບໍ່ລົມດອກ ລາວເມືອລ້ຽງພຸ້ນມັນໃຫຍ່ ມັນຊ່ຳນີ້ມັນຈະໄດ້ກິນ ປາແຫ້ງອີກ ເຮືອນແບບ ຕາກ ສະໄໝເກົ່າເລີຍໄດ໋ນີ້ນະ ຕາກປາໄວ້ໃຫ້ມົດກິນຊະບໍ່ນີ້? ເຮືອນສະໄໝເກົ່າເລີຍໄດ໋ນີ້ ຊື້ເຊົ້າໄດ້ 50 ພັນ. ເອີ ໄດ້ຊ່ຳນີ້ບໍ່ 50 ພັນນະ? ຄືແມ່ໃຫຍ່ອອກໄປອຸ ຊື້ໄວ້ຫັ້ນນະ. ໂອ້ຍ ໝົດກິນເບິດແຫຼະອັນນີ້ນະ ໝົດກິນເນື້ອມັນເບິດນະ. ໝົດນະກັບນ້ຳຕາເນາະ. ຂີ້ຟືນຂີ້ໄຟເພິ່ນພີ່ນ້ອງເອີຍ ອັນນີ້ຫັ້ນນະ ມັນລຳບາກອີ່ຫຼີໃດ໋. ໃຜຊິຮັບໄດ້ບໍ່ພີ່ນ້ອງ ອັນນີ້ນະ ບໍ່ໄດ້ບູລີເດີ ບໍ່ໄດ້ວິພາກວິຈານເດີ ອັນນີ້ຖ່າຍໃຫ້ເບິ່ງຊື່ໆເນາະ ການເປັນຢູ່ຂອງເຂົາຫັ້ນນະ. ໂອ້ຍ ຢ້ານຕົກເດ້. ເຮືອນຊານແບບບັນຍາກາດສະໄໝເກົ່າເດີ ອັນນີ້ເດີເນາະ ສະໄໝເກົ່າ ສະໄໝເກົ່າ. ສົ່ງຂ້ອຍກໍອອກໄປໜຸ່ງ ໜຸ່ງອອກໄປນາ. ອັນນີ້ກໍຊິເປັນແຜ່ນເພດານເນາະ ເພດານ ເພດານ. ອັນນີ້ກອກນ້ຳຊະເບາະ? ແມ່ນ. ເອີ ເວລາສຽບເລີຍເດຂຶ້ນມານີ້ເລີຍເນາະ. ເອີ ບໍ່ຕ້ອງຍ່າງຫິ້ວວ່າຊັ້ນ ຖືວ່າສະບາຍຢູ່ໜ້ອຍໜຶ່ງ. ນີ້ພີ່ນ້ອງເອີຍ ອັນນີ້ກໍຊິເປັນທີວີຈາກ ເບິ່ງຊື່ລາວກ່ອນ ລືມຊື່ ຂໍອະນຸຍາດອອກຊື່ອອກສຽງເດີ ສຳລັບ ພິໄຊລັດເນາະ ຈາກ ກທມ ພຸ້ນແຫຼະເດ້ ເຄື່ອງໜຶ່ງ ເອົາໄວ້ໃຫ້ລາວເບິ່ງໜັງກັບລູກ ແຕ່ວ່າບໍ່ຮູ້ວ່າຈານມັນຍັງໃຊ້ໄດ້ຫຼືບໍ່ ຕ້ອງໄປຕໍ່ໄປຫຍັງອີກບໍ່ຈັກ ອັນນີ້ຕ້ອງລອງເບິ່ງກ່ອນ. ສາຍມັນຍັງມີຢູ່ບໍ່? ມີສາຍ. ອີຫຍັງອັນນີ້? ໂຕນີ້ສາຍນີ້ຄືຂາດນະ. ເອົາບັງຫຳດຶງ. ເອີ ຕ້ອງຊື້ໃໝ່. ແຕ່ວ່າໂທລະທັດນະ ມັນເບິ່ງໄດ້ຢູ່ ໂທລະທັດນະ. ແຕ່ວ່າໃນເຮືອນນີ້ມີຢູ່ບໍ່? ໂທລະທັດຍັງມີຢູ່ບໍ່? ມີ ມັນໃຊ້ບໍ່ໄດ້. ເອີ ເອົາອອກມາກ່ອນ. ຮ້ອນອີ່ຫຼີພີ່ນ້ອງເອີຍ ເຮືອນ ຮ້ອນສັງກະສີ. ເຮືອນຜູ້ສາວກໍໄດ້ ເຢັນຢູ່ເດ້ນີ້. ກາງຄືນມັນເຢັນ ກາງຄືນ. ເອົາມາເປົ່ານີ້ ມີພັດລົມຈັກໜ່ວຍອັນນີ້? ໜ່ວຍນັ້ນກໍສາຍກົນມັນຂາດ. ມັນເຢັນແລ້ວ. ບໍ່ ພັດລົມໂຊລາເຊວຊະບໍ່ອັນນີ້ນະ? ແຜ່ນມັນຢູ່ນາ ໄດ້ສຽບໄຟ. ເຮືອນນີ້ບໍ່ໄດ້ຮົ່ວບໍ່ຍາມຝົນນະ? ຮົ່ວແລ້ວ ຫ້ອງກັນນະ ສຸດເລີຍ. ຮົ່ວເນາະ. ເປັນຈັ່ງໃດພີ່ນ້ອງເອີຍ ລອບສອງໃນມື້ນີ້ ເຂົ້າມາຫາເພິ່ນເນາະ ສາວວັນ ຍັງໂສດຄືເກົ່າ ຍັງຫາພໍ່ຂອງລູກບໍ່ເຈີຢູ່. ຄັນຊິໄປລໍຄົນເກົ່າເຂົາກໍບໍ່ມາແລ້ວ ເຂົາໄປສະບາຍພໍແຮງລະ ຖ້າມີໃໝ່ນະ. ຈະນອນໃນໃສກັບລູກນະ? ນອນນອກ. ບໍ່ໄດ້ນອນຢູ່ຫ້ອງເທິງພຸ້ນບໍ? ໂອ້ຍ ມັນຮ້ອນ. ເອີ ບາງທີ ໃສລູກສາວນະ ມາເຂົ້າກ້ອງນຳແມ່ມຶງດູຫະ ອີນາງ ນາງລິນ ມາອອກສື່ນຳແມ່ມຶງດູຫະ ມາຢູ່ບໍ່? ເອົາພີ່ດູໜ້ອຍ. ໃສລູກຊາຍນະ ນອນຢູ່ໃສເກາະ? ຢູ່ລຸ່ມພຸ້ນ. ນອນຢູ່ລຸ່ມ. ເອົາ ນອນກັບໃຜຢູ່ລຸ່ມນະ? ກັບຫຼານນະ ນອນຢູ່. ມ່ວນຢູ່ບໍ່ ບຸນບ້ານໜອງໃດນີ້ນະ? ມ່ວນຢູ່. ມ່ວນຢູ່. ມັນນັ້ນປະສົບແບບວ່າເຮັດພ້ອມກັນກັບບຸນໃນເຮືອນ ບຸນໃນເຮືອນຈະຂ້ອຍກໍເຮັດຄືກັນ ມີໝໍລຳເລື່ອງຄືກັນອີກ ມື້ດຽວກັນອີກ. ຄັນວ່າບໍ່ພ້ອມກັນກໍໜ້າຊິໄດ້ມາຫຼິ້ນຢູ່ພີ່ນ້ອງເອີຍ. ເຮົາກໍໄດ້ ອັນນີ້ບັດມັນພ້ອມກັນ ວັນທີ 29 ທີ່ຜ່ານມາຫັ້ນນະ. ວັນທີ 12 13 ນີ້ກໍມີ ບຸນໃນບ້ານນີ້ ມີອີກແຫຼະ. ແມ່ນ. ບຸນຫຍັງອັນນະ? ບຸນຫຍັງ ເຂົາເຈົ້າສະຫຼອງຜ້າໃນໂຕທີ່ພົ້ນຂຶ້ນຢູ່ນານີ້. ອໍ ແລ້ວມັນເຮັດເຈົ້າໂຕທີ່ເຫັນນັ້ນ. ໂອ້ ເຮັດຄູ່ປີບໍ່? ເຮັດປີນີ້. ມັນຕ້ອງ 3 ປີພຸ້ນບໍ່ຮະ? 3 ປີແລ້ວເກົ່າກ່ອນ. ອໍ ແຕ່ວ່າເລີ່ມປີນີ້ປີທຳອິດ. ມັນເຮັດຜູ້ເຈົ້ານານ ໄປເຫິງແລ້ວເນາະ. ວັນທີ 12 12 13 ມື້ນີ້ກໍວັນທີ 5 ທີ 6 ທີ 5. ເຮົາວ່າຊິບໍ່ເຮັດແລ້ວ ມັນອອກໃສ່ເຈົ້າຂອງນາ ເຈົ້າຂອງນາກໍບໍ່ໂຊ. ດີໃຈຢູ່ບໍ່ໄດ້ໂທລະທັດນະ? ດີໃຈ. ຢາກໄດ້ແຕ່ໂທລະທັດບໍ່ ຫຼືຢາກໄດ້ເຈົ້າຂອງໂທລະທັດນຳ? ເຈົ້າຂອງໂທລະທັດເພິ່ນກໍໂສດຄືກັນເດ້ ແຕ່ວ່າເປັນໜຸ່ມໃຫຍ່ ຫຼັກຫົກແລ້ວ ໂສດ. ລາວມີລູກຜູ້ໜຶ່ງ ລາວຢູ່ກັບລູກລາວສອງຄົນເທົ່ານັ້ນ. ລາວບໍ່ໄດ້ມີເມຍ? ບໍ່ ລາວປະກັນແລ້ວ ເລີກລາກັນໄປເນາະ. ຢູ່ເປັນໂສດພຸ້ນນະ ບັ້ນປາຍຊີວິດກໍຢາກມີເພື່ອນຄຸຍ ຄົນໄປດູແລຍາມແກ່ຍາມເຖົ້າ ເວລາເຈັບປ່ວຍມາລາວວ່າ ບໍ່ໄດ້ຫາຢືດຫາຢາ ພາໄປຫາແພດຫາໝໍລາວວ່າ. ກໍແມ່ນຄວາມລາວໃດ໋ ຄົນເຮົາແກ່ໂຕໄປມັນຄິດແນວນັ້ນໃດ໋. ແມ່ນ. ຈັກໜ້ອຍຕາຍຜູ້ດຽວບໍ່ຮູ້ໄດ໋ ບໍ່ມີຜູ້ເບິ່ງຊ້ຳ. ອັນນັ້ນເປັນແນວນັ້ນ ຄົນເຮົານະ ເວລາແກ່ໂຕໄປກໍຕ້ອງຢາກມີຄົນແບບວ່າຄອຍເບິ່ງຄອຍແຍງຫັ້ນແຫຼະ ເຈັບໄຂ້ໄດ້ປ່ວຍເດ້ຊະ. ຢູ່ຜູ້ດຽວກໍຢູ່ບໍ່ມ່ວນເດ້. ແມ່ນ ຢູ່ບໍ່ມ່ວນ. ອັນນັ້ນມີລູກມີເຕົ້າກໍບາງທີແບບລູກເຕົ້າເຂົາມີຄອບມີຄົວແລ້ວກໍແລ້ວແຫຼະ ຄືກັນກັບເຈົ້ານີ້ແຫຼະ. ເຈົ້າກໍບໍ່ຢາກມີບໍ່ລະ? ຢາກມີຢູ່. ແນ່ ຄົນທີ່ວ່າມາເປັນຊ້າງເທົ່າໜ້າເນາະ ພາເຮັດພາສ້າງ. ແມ່ນ. ພາຊອກພາຫາຫັ້ນແຫຼະ ພໍຊິເປັນແບບວ່າຫົວໜ້າຄອບຄົວນະ ເວົ້າງ່າຍໆຊະ. ແມ່ນ. ມາກຸມມາຮຸມເຮົາ ຊີວິດລາວກໍຊິວ່າໜ້າສົງສານນັ້ນແຫຼະພີ່ນ້ອງເອີຍ ເພາະວ່າບໍ່ມີໃຜເດ້ ບໍ່ມີໃຜ ຕົນເປັນທີ່ເພິ່ງແຫ່ງຕົນ. ແຕ່ເກົ່າຍັງວ່າ ຄັນວ່າພໍ່ລາວບັດລາວມີຄອບຄົວໃໝ່ ລາວກໍ ໂຫ ລາວກໍໄປຫາໃສ່ກັບຄອບຄົວລາວຫັ້ນແຫຼະເນາະ. ແມ່ນ. ຢູ່ແຕ່ກັບລູກກັບຫຼານນີ້ແຫຼະ. ບໍ່ມີຜູ້ຢູ່ນຳເລີຍ. ບໍ່ມີຜູ້ຢູ່ນຳ. ອັນນີ້ກໍເປັນຜູ້ສາວແມ່ຮ້າງພີ່ນ້ອງເອີຍ ລູກລາວ ລູກຜູ້ໃຫຍ່ນະ 10 ຈັກປີເກາະ 10 ເທົ່າໃດນະ? 9 ປີ. 9 ປີ. ເອີ 9 ປີ 9 ປີກັບ 2 ປີບໍ? 2 ປີ 11 ເດືອນ. ອໍ 9 ປີກັບ 2 ປີ 11 ເດືອນ. ແຕ່ວ່າແມ່ ຜູ້ນ້ອຍມັນກໍບໍ່ຄ່ອຍແຂງແຮງດອກ. ແມ່ລ້ຽງດ່ຽວ. ເຂົາກໍໄປຫາໝໍ ເຂົາກໍມາ. ທ່ຽວແຕ່ໄປຫາໝໍບໍ? ແມ່ນ. ທ່ຽວລະສອງເທື່ອ. ເປັນຕາເມື່ອຍນຳ. ເດືອນນີ້ສາມເທື່ອ ສີ່ເທື່ອແລ້ວ. ເອົາ ເວລາໄປນະ ໄປລົດອີ່ຫຍັງ? ລົດ ຈ້າງລົດເຂົາເຈົ້າ. ເອີ ໄປນຳລົດເຂົາ. ແຕ່ວ່າພາກັນຂີ່ລົດຈັກໄປນັ້ນນີ້ ບໍ່ເນາະ ເໝົາໄປອີກ. ແມ່ນ. ເໝົາໄປໄດ້. ເທົ່າໃດເຂົາເອົານະ ແຕ່ນີ້ໄປນະ ແຕ່ໄປເຊໂນນີ້ ມາບ້ານເຮົາອະ 1,500 ໄປສະຫວັນມື້ນັ້ນ ວ່າຈ້າງລົດກໍ 2,000 ມື້ນັ້ນແຫຼະ ຂີ່ລົດໂດຍສານ. ປາດໂທ້ ໄປກັບກໍ 200,000 ປາຍ. ແພງໃດ. ຄັນເໝົາໄປແບບນີ້ ແບບເຂົາຈ້າງສ່ວນໂຕເດ້ ແຕ່ໄປເຊໂນນີ້ ມາຊື່ໆແມ່ນບໍ່ 1,500 ນີ້ ຫຼືວ່າໄປກັບ? ໄປກັບ. ໄປກັບ. ໂອ້ ໄປກັບ 1,500. ໄປສົ່ງເດ້. ລົດໃນບ້ານບໍ່? ລົດລຸງເຮືອນໃກ້ນະ. ຢູ່ໃສກໍແບບນີ້. ເຂົາເວົ້າເລີຍບໍ່ 1,500 ນະ? ບໍ່ແລ້ວເນາະ ໃນຄົນເຮືອນເອງກ່ອນນະ. ໂອ້ 1,500 ກໍ ໃຫ້ຫັ້ນແຫຼະ. 1,500 ມັນກໍຊິຕົກປະມານ 900,000 ຢາກຢຽບລ້ານພຸ້ນແຫຼະພີ່ນ້ອງເອີຍ ຢຽບລ້ານໜຶ່ງພຸ້ນແຫຼະ. ແຖວບ້ານກໍສ່ຳນີ້ ເໝົາໄປ ບ້ານເຮົາ. ອັນເໝົາໄປສະຫວັນແຮງແພງ. ສະຫວັນ 2,000 2,000 ປາຍ. 2,000 ອັນນັ້ນໄປລົດໂດຍສານກໍຍັງໝົດຕັ້ງເທົ່າໃດ. ຍັງເປີດໃຈຄືເກົ່າຢູ່ບໍ່? ຄືເກົ່າ. ຄືເກົ່າເນາະ ເປີດໃຈຄືເກົ່າແຫຼະ ເປີດຫາຄົນທີ່ຊິມາກຸມາຮຸມເຮົາຫັ້ນແຫຼະພີ່ນ້ອງເອີຍ. ກໍຄືເຮົາຖ່າຍເບິ່ງແຫຼະ ບ່ອນຢູ່ບ່ອນເຊົາກໍດີ ເຮືອນຊານລານແປ້ນກໍດີ ກໍຍັງຊິໄດ້ແບບປັບປຸງສ້ອມແຊມຫຼາຍ. ເຮືອນນີ້ບັດໃສ່ ອັນນີ້ມັນເລີຍແຕກງ່າຍຕິ ມັນເປັນແຜ່ນ ແຜ່ນລຽບ ແຜ່ນລຽບນັ້ນນະ ມັນເລີຍແຕກງ່າຍ ຜຸງ່າຍ. ມັນດົນເລີຍ. 5-6 ປີ. ກັບຍາມຮ້ອນກໍຊິຮ້ອນບໍ່ຈັກແຜ່ນອັນນີ້ນະ. ຮ້ອນແລ້ວຍາມຮ້ອນ ອັນນີ້ວ່າອັດເບິດແຮງເຕັກນະ ນີ້ວ່າບໍ່ໄດ້ອັດແຖວໂປ່ງອຽມແຖວປະຕູນະ ຄັນອັດເບິດແຮງຮ້ອນນະ. ນອນກາງຄືນນີ້ ຫົວຄັນໄດນີ້ດຶງຂຶ້ນມາບໍ່ນີ້? ດຶງຫັ້ນແຫຼະ. ໂອ້ ອັດເບິດນອນກາງຄືນ. ເອີ ດຶງຂຶ້ນມາເນາະ ຫຼືວ່າເງີ້ອອກໄປຂ້າງນອກ ບໍ່ແມ່ນເນາະ. ດຶງຂຶ້ນມາພີ້. ດຶງຂຶ້ນມາແລ້ວກໍຜ້າປິດລົງ. ມັນບໍ່ມີຜູ້ຊາຍເດ້ ມີຜູ້ຊາຍກໍບໍ່ນັ້ນ ດຶງຂຶ້ນກໍໄດ້. ໄອ້ນອນມີແຕ່ຜູ້ຍິງ ລູກຫຼານກໍມີແຕ່ຜູ້ຍິງເດ້ ສາມສີ່ຄົນກໍມີແຕ່ຜູ້ຍິງເດັກນ້ອຍ. ໂອ້ ແຕ່ວ່າພໍ່ເຈົ້າກໍບໍ່ໄດ້ມານອນນຳຢູ່ນີ້ບໍ່? ບໍ່ ລາວບໍ່ໄດ້ຄ່ອຍມາດອກ. ໂອ້. ສາມສີ່ມື້ມາມື້ໜຶ່ງ ຍັງເພິ່ນຄອບຄົວເພິ່ນເນາະ. ມັນກໍຍາກນະ. ລາວກໍຢູ່ພຸ້ນປະຈຳເລີຍ. ກາງເວັນກໍຢູ່ນາ ກາງຄືນກໍເມືອນອນພຸ້ນ. ໂອ້ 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 ໂອ້. ພໍແຕ່ຜູ້ຍິງສາມສີ່ຄົນແລ້ວນອນ ມີແຕ່ເດັກນ້ອຍ. ໄດ້ຫຼັບແລ້ວຊິຮູ້ເມື່ອຫຍັງ ຄົນຂຶ້ນກໍບໍ່ຮູ້ຈັກຫຍັງຊ້ຳ. ແມ່ນນະ. ຢ້ານຢູ່ແລ້ວ ວ່າບໍ່ຢ້ານກໍເປັນອັດເບິດແລ້ວ ນອນກາງຄືນ. ໂຍ ມີແຕ່ຜູ້ຍິງເນາະ ມັນກໍຄິດຢ້ານແດ່ແຫຼະ. ກາງບ້ານກໍຢ້ານແລ້ວ ຄິດຢ້ານຄືວ່າແລ້ວ ຄົນຄູ່ມື້ນີ້ບໍ່ໄດ້ເຊື່ອໃຈໃຜເນາະ. ເພາະອີກຢ່າງກໍ ກໍຍັງໄຄແດ່ ແຕ່ວ່າຢູ່ໃນໝູ່ບ້ານ. ບໍ່ ອີກຢ່າງເຂົາກໍວ່າ ເຈົ້າບັດບໍ່ມີຜູ້ຊາຍແນວນີ້ນະ ຄືສົມມຸດເຂົາແບບ ແມ່ນ ຊິຄິດບໍ່ດີກັບເຮົາແນວນີ້ນະ. ນີ້ເບິ່ງເຮືອນນີ້ຄືມີແຕ່ຜູ້ຍິງແທ້ ຫຍັງປະມານນີ້ຫັ້ນນະ. ຄິດຢ້ານຢູ່ ແຕ່ລະມື້ລະແວງຢູ່. ລະວັງເອົາຫັ້ນແຫຼະເນາະ ນອນກໍດີ. ນອນຊິໄດ້ ຄັນໄດ້ນອນຫຼັບເລີຍເນາະ. ບໍ່ໄດ້ຮູ້ເມື່ອຫຍັງເລີຍ ຄັນໄດ້ນອນ. ຄັນໄດ້ນອນຫຼັບໄປແລ້ວໂລດແມ່ນບໍ່? ຂະໜາດບັກຫຳລຸກຍ່າງຍັງບໍ່ຮູ້ເມື່ອ ມັນໄປກາງຄືນ. ໂອ້ຍ ຊິປະຕູເຮືອນ ສາມສີ່ເທື່ອແລ້ວນີ້. ມັນຍ່າງໄປທາງໃດ? ມັນຍ່າງອອກມານອກນີ້. ຍ່າງວ່ານີ້ຕົກຈາກ ບໍ່ໄປນະ ມັນກໍຍ່າງ ມັນອອກມາທາງຊານ ອອກມາມັນສ່ອງຫາແມ່ໃຫຍ່. ສ່ອງຫາແມ່ໃຫຍ່ບໍ່ເຫັນແລ້ວ ມັນກໍຊິເຂົ້າໄປຫາແມ່. ຊິນອນພີ້ ຢ້ານມັນລົງພຸ້ນ. ແຕ່ວ່າແມ່ໃຫຍ່ຢູ່ໃສ? ແມ່ໃຫຍ່ເພິ່ນບໍ່ຄ່ອຍໄດ້ຢູ່ເດ້ ສອງສາມມື້ເພິ່ນມານອນຢູ່ຄືນໜຶ່ງ. ແມ່ໃຫຍ່ກໍນີ້ເດ້ ພໍ່ໃໝ່ ແມ່ໃໝ່ ເມຍໃໝ່. ເອີ ກໍລອແມ່ໃຫຍ່ຜູ້ອັນເສຍ. ບໍ່ ມັນຕິດແມ່ໃຫຍ່ ມັນຕິດລາວ ກາງຄືນນອນນຳລາວ ກໍບໍ່ໄດ້ນອນລາວ. ແລ້ວແມ່ໃຫຍ່ຜູ້ເສຍທັນບໍ່? ບໍ່ ບັກຫຳນະເກີດທັນບໍ່? ບໍ່ນະ ລາວວິດແລ້ວຂ້ອຍຖືພາ. ເອີ ລາວເສຍເດືອນ 9 ເດືອນ 10 ຂ້ອຍກໍຖືພາ. ເອີ ໂອ້ ມັນຕິດແມ່ໃຫຍ່ມັນ ບັກຫຳນະ. ຕິດແມ່ໃຫຍ່ຜູ້ໃໝ່. ເລີຍມາສ່ອງຫາ. ສ່ອງບໍ່ເຫັນແລ້ວມັນກໍເຂົ້າໄປ. ມັນເຄີຍຢູ່ນຳລາວເດ້ກາງຄືນ ຄັນມື້ໃດລາວມາມັນກໍນອນນຳລາວ. ລາວວ່າບໍ່ຮູ້ເມື່ອກໍຄືກັນເລີຍ ຄືຄືນນີ້ບໍ່ໄດ້ຮູ້ເມື່ອ ຫຼານລຸກນະ ຫຼານລຸກໄປຊິໄດ້. ຄັນໄດ້ນອນແລ້ວກໍດີ ໄປກໍພໍແລ້ວເນາະ. ກໍແຮງແລ້ວ ນອນແຕ່ 6 ໂມງ ແຕ່ລະມື້ 6 ໂມງ 7 ໂມງຫຼັບແລ້ວ. ຄືນອນໄວ. ອັນຊິເວົ້າກໍເພຍແຕ່ມື້ມັນເປັນ ເປັນເດືອນປາຍແລ້ວ. ມັນເປັນດົນບໍ່ໄດ້ຈ້ະ. ຄໍກໍອັກເສບ. ມັນຫຼຸດ. ດຽວນີ້ຍັງອັກເສບຢູ່ບໍ່? ບໍ່ອັກເສບ ມັນເປັນສາມກ້ອນພຸ້ນວ່າຊັ້ນ. ມັນເປັນຕ່ອມນ້ຳລາຍ. ຢູ່ໃສ? ຢູ່ຄໍພີ້? ເຢືອກ. ເອີ ຢູ່ນີ້. ແຕ່ນີ້ກິນຢາສອງສາມມື້ຈັກລົງເລີຍ. ຈະແມ່ນຊະເນາະ. ເປັນໄຕຕົ້ນມັນໄດ້ເດັກນ້ອຍ. ແຕ່ວ່າມັນຄົນກິນຫຼາຍ ມັນບໍ່ໄດ້ອັນນັ້ນວ່າເຈັບ ມັນຊິນເລີຍນະ ເຂົາວ່າເນາະ. ເຈັບມັນກໍຕ້ອງກິນໄດ້ມັນນະ. ມັນກໍເຈັບຢູ່ນະ ບໍ່ເຮັດຫຍັງດອກ. ເຈັບມັນກໍກິນ. ເອົາ ເປັນກຳລັງໃຈໃຫ້ ສູ້ໆເນາະ ໃຫ້ລູກກໍໃຫ້ຊ່ວງໃຫ້ເຊົາ ກັບມາແຂງແຮງປົກກະຕິໄວໆເນາະ ແລ້ວກໍຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາສົງສານ ແລ້ວກໍຮັກແພງ ພີ່ນ້ອງເອີຍເນາະ. ຄັນຄົນໃດທີ່ວ່າເຂົ້າມາເບິ່ງມາຊົມເນາະ ເກີດຄວາມແບບວ່າ ສະໜຸກສົນໃຈເນາະ ຢາກເວົ້າຢາກລົມ ແລ້ວກໍເກີດຄວາມເຫັນອົກເຫັນໃຈຫັ້ນແຫຼະ ສົງສານວ່າ ຢາກໄປເປັນຜູ້ນຳຄອບຄົວເພິ່ນເດ້ ຢາກໄປເປັນເສົາຫຼັກໃຫ້ລາວ ໄດ້ເຫັນລາວຄືທຸກຄືຍາກ ແຕ່ລາວລຳບາກແທ້ນັ້ນນີ້ກໍ ຢາກເວົ້າຢາກຄຸຍກັບເພິ່ນກໍທັກມາ ແອັດມາຫາແອັດມິນເດີພີ່ນ້ອງເດີເນາະ. ເຮົາກໍຊິເອົາທາງເຟສເພິ່ນໃຫ້ເນາະ ແລ້ວກໍທັກມາເວົ້າມາຄຸຍກັນເນາະ. ສຸດທ້າຍກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ທີ່ໃຫ້ເຮົາໄດ້ເປັນສື່ໃຫ້ໃນມື້ນີ້ເນາະ ເອົາໂທລະທັດມາມອບໃຫ້ເພິ່ນເນາະ ໃຫ້ເພິ່ນຢູ່ດີມີແຮງ ທັງຜູ້ໃຫຍ່ໃຈດີກໍສຸຂະພາບເຂັ້ມແຂງເນາະ ລວມທັງສາວວັນກັບລູກກໍໃຫ້ຢູ່ດີມີແຮງເນາະ ໃຫ້ມີແຕ່ຜູ້ຫຼັກຜູ້ໃຫຍ່ເພິ່ນຮັກແພງແບ່ງປັນ ອຸປະຖຳຄ້ຳຊູເຈົ້າເດີ. ໂດຍ ໂອເຄ ເອົາ ສຳບາຍດີ ສຳບາຍດີ. ໂດຍ.